ສະບາຍດີ, ນ້ອງແອງມີຊື່ວ່າ ທ້າວ ກີຈາງ ເຍຍປໍ, ເປັນນັກຮຽນເກັ່ງວິຊາພິຊິດສາດຂອງໂຮງຮຽນ ມສ ວຽງຈັນ, ຊຶ່ງເປັນຕົວແທນຂອງນະຄອນຫຼວງວຽງຈັນໄປເສັງຕໍ່ລະດັບຊາດ ປີສົກຮຽນ 2024 ຫາ 2025. ນ້ອງກໍຮູ້ສຶກດີໃຈ ແລະ ພູມໃຈຫຼາຍທີ່ນ້ອງແອງກໍສາມາດສູ້ຊົນໄດ້ເຂົ້າຮ່ວມການສອບເສັງລະດັບຊາດ. ຕອນທີ່ຮຽນຢູ່ໃນຫ້ອງ, ຈຸດໃດບ່ອນໃດທີ່ບໍ່ເຂົ້າໃຈກໍຖາມຄູອາຈານ, ຮຽນ ແລະ ຮຽນຕາມປຶ້ມກະຊວງສຶກສາທິການ ແລະ ກິລາ. ໃນເວລາວ່າງທີ່ນອກຈາກການຮ່ຳຮຽນແລ້ວ, ນ້ອງແອງກໍອອກກຳລັງກາຍ, ຫຼິ້ນກິລານຳໝູ່ເພື່ອນ ເພື່ອຜ່ອນຄາຍສະໝອງ. ນ້ອງກໍໄດ້ຄົ້ນຄວ້າຕາມຄູອາຈານສອນ ແລະ ຕາມປຶ້ມຕຳລາຕ່າງໆ ແລະ ທາງອິນເຕີເນັດ. ຄວາມຫວັງຂອງນ້ອງແມ່ນຢາກໄດ້ທີໜຶ່ງຂອງລະດັບຊາດ, ຈຶ່ງສົມກັບທີ່ທາງໂຮງຮຽນ ແລະ ຄູອາຈານທີ່ສະໜັບສະໜູນນ້ອງມາຕະຫຼອດ. ຝາກເຖິງນ້ອງໆ ໃຜທີ່ຢາກເປັນນັກຮຽນເກັ່ງກໍຈົ່ງສຶກສາຮ່ຳຮຽນ, ມີຄວາມອົດທົນຕໍ່ການຮ່ຳຮຽນ ແລະ ພະຍາຍາມ, ເພາະຄວາມພະຍາຍາມ ແລະ ອົດທົນຂອງເຮົາຈຶ່ງຈະສາມາດພາເຮົາໄປເຖິງຈຸດສຳເລັດໄດ້. ສຸດທ້າຍນີ້ກໍຂໍຂອບໃຈທາງຄູອາຈານ ແລະ ພໍ່ແມ່ໝູ່ເພື່ອນທີ່ໃຫ້ກຳລັງໃຈ ແລະ ສະໜັບສະໜູນນ້ອງມາຕະຫຼອດ. ຂໍຂອບໃຈ.